LTIST Present ນຳສະເໜີບົດເລື່ອງຄຸນຄ່າຂອງຄົນ. ອ້າວ ເລີຍເນາະ ອັນຫົວແດງໆນີ້ມັນທໍຕ້າ ເປັນເດັກທີ່ວ່າຮັ່ງມີ. ລາວນີ້ເປັນຄົນທີ່ຂີ້ຄ້ານຮຽນ ເວົ້າງ່າຍໆ ພໍ່ແມ່ໂສຖິ້ມ. ອ້າວ ບາດນີ້ມາຜູ້ທີສອງ ຜູ້ນີ້ນີ້ຊື່ວ່າທ້າວເລ່. ທ້າວເລ່ນີ້ເປັນຄົນທີ່ວ່າທຸກຍາກລຳບາກ ພໍ່ແມ່ກໍຕາຍປະແຕ່ຍັງນ້ອຍ. ເວົ້າງ່າຍໆ ເດັກກຳງາວ ເອີຍ ບໍ່ແມ່ນ ກຳພ້າ. ແຕ່ລາວກໍບໍ່ທໍ້ໃນຊີວິດຂອງລາວ ເວົ້າງ່າຍໆ ກັດແຂ້ວສູ້ວ່າຊັ້ນຊະ. ລາວນີ້ກໍເປັນຄົນທີ່ວ່າຫຼັງສູ້ຟ້າໜ້າສູ້ແດດ ໂອ້ຍ ບໍ່ແມ່ນ ຫຼັງສູ້ຟ້າໜ້າສູ້ດິນ. ແລະ ລາວໄດ້ໄປເຮັດວຽກຢູ່ສະຖານທີ່ບັນເທີງແຫ່ງໜຶ່ງ ເຊິ່ງຢູ່ໃກ້ໆໂຮງຮຽນເຮົານີ້ແຫຼະ ໃກ້ໆນີ້ແຫຼະ. ແລະ ມີມື້ໜຶ່ງ ເຮີ້ຍນົກ ເລີກໂຮງຮຽນແລ້ວໄປຫຼິ້ນໃສດີເຮົາ? ຍັງບໍ່ຢາກກັບບ້ານເທື່ອເວີຍ ກັບໄປກໍບໍ່ມີໃຜຢູ່ ໂຄດເບື່ອເລີຍ. ກູຮູ້ຈັກຢູ່ຮ້ານໜຶ່ງ ຢູ່ຫຼັງໂຮງຮຽນນີ້ນາ ມຶງຊິໄປຫວາ? ກໍຄັກຢູ່ຫວາລະ ສາວຫຼາຍບໍ່ຫັ້ນ? ໂອ້ຍ ມຶງບໍ່ຕ້ອງຫ່ວງນະເລື່ອງນັ້ນນະ ແນ່ນອນຢູ່ແລ້ວ ຂໍພຽງແຕ່ມີມັນນີບໍ່. ເຮີ້ ສ່ຳເງິນຊື່ໆ ມຶງບໍ່ຕ້ອງເປັນບ່ວງແອວ ເອີ ບໍ່ແມ່ນ ເປັນຫ່ວງ. ມຶງຊິກິນສ່ຳໃດ ພົກເຫຼົ້າແຕກເລີຍບໍ? ມຶງກໍຮູ້ຢູ່ພໍ່ແມ່ກູແມ່ນໃຜ. ແມ່ນໃຜ ກູຊິຮູ້ນຳມຶງ. ເອີ ຊັ້ນກູຕົກລົງ ຊັ້ນກູໄປປ່ຽນເຄື່ອງກ່ອນເດີ ເຈີກັນໜ້າຮ້ານເລີຍ. ໄດ້ຕົວະ ມື້ນີ້ກູເອົາເຄື່ອງມາປ່ຽນນຳຄືກັນ. ໄປໆໆ ຂຽວໄປປ່ຽນເຄື່ອງ ໄປໆ ໄປໆໆ. ໃນຂະນະທີ່ໝໍຕາກຳລັງຍ່າງໄປປ່ຽນເຄື່ອງຢູ່ທີ່ຫ້ອງນ້ຳ ບັງເອີນເພິ່ນຍ່າງໄປສວນທາງກັບໝໍເລ່ ແລ້ວເພິ່ນກໍໄດ້ເວົ້າກັບໝໍເລ່ວ່າ ເຮີ້ຍໆໆໆ ໜ້າແປ ບໍ່ໄດ້ຍິນຫວາ ກູຮ້ອງນີ້ນະ. ໃຜ ໃຜ ໃຜໜ້າແປ? ຂ້ອຍຊື່ເລ່ ເຈົ້າເມົາຂີ້ຝຸ່ນດົງສະຫວາດນີ້ຫວາ? ແຕ່ກູຢາກຮ້ອງມຶງວ່າໜ້າແປ ມຶງຊິເຮັດຫຍັງກູ? ຂ້ອຍຊິເຮັດຫຍັງເຈົ້າ ໃນເມື່ອເຮົາເປັນໝູ່ກັນ? ຕາຍ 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 ເວົ້າມາໄດ້ຈັ່ງໃດວ່າກູເປັນໝູ່ມຶງ ຊ່າງບໍ່ອາຍເວົ້າເນາະ ຕ່າງກັນປານຟ້າກັບເຫວ. ເອົ້າ ຕ້າເປັນຫຍັງໂຕຄືເວົ້າກັບເຮົາຈັ່ງຊີ້? ເຮົາເປັນໝູ່ກັນໃດ໋. ຢຸດ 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 ບໍ່ຕ້ອງຍ່າງເຂົ້າມາໃກ້ກູ ກູຂີ້ດຽດມຶງ ກູຊັງຄົນໜ້າແປ ຊິໄປໃສລະໄປໄວ ບັກໜ້າແປ. ໝໍເພັດເຈັບໝາກກະດອງໃຈແຮງ ຖືກໝໍຕ້າເວົ້າໃຫ້ວ່າໜ້າແປ. ໝໍເພັດເພິ່ນບໍ່ເວົ້າຫຍັງ ໜ້າເພິ່ນບູດລູກດຽວ. ແຕ່ໝໍເພັດເພິ່ນກໍບໍ່ຄິດຫຍັງຫຼາຍ. ຮອດໂມງແລ້ວເພິ່ນກໍຍ່າງໄປເຮັດວຽກຕໍ່ຢູ່ທີ່ສະຖານທີ່ບັນເທີງຫຼັງໂຮງຮຽນນີ້ນະ ໃກ້ໆນີ້ນະ ໃກ້ໆນີ້ນະ. ໝໍນົກກັບໝໍຕ້າ ເພິ່ນກໍໄປກິນເບຍຢູ່ສະຖານທີ່ບັນເທີງແຫ່ງນັ້ນຄືກັນ. ເຮີ້ຍ ກິນເບຍຈົນເມົາລະ ຍັງບໍ່ມີໃຜມານັ່ງນຳ. ຢູ່ໃສນົກ ຜູ້ສາວບັກຫຼາຍໆມຶງຫັ້ນນະ ຮ້ອງມາໃຫ້ກູ ເຢັນເບຍໃຫ້ກູກິນເບິ່ງດູ. ເຮີ້ຍ ບັກຫັ້ນນະ ອອກມາຫາເບິ່ງດູ. ຕ້ອງການຫຍັງເພີ່ມບໍ່ອ້າຍ? ໄປຮ້ອງສາວມາເຢັນເບຍໃຫ້ອ້າຍດູ. ບໍລິການລູກຄ້າຈັ່ງໃດວະ? ໂດຍ ໂດຍ ອ້າຍ ຖ້າແປັບໜຶ່ງ ດຽວມາ. ດຽວ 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 ດຽວນີ້ ມານີ້ເບິ່ງດູ. ເອົ້າ ໜ້າແປໂຕນີ້ນະ. ເອົ້າ ຕ້າ ໂຕຮູ້ຈັກບັກອັນນີ້ຫວາ? ເອົ້າ ກະບັກທີ່ວ່າພໍ່ແມ່ມັນຖືກລົດສານເສບຕິດລີດຫັ້ນເດ ຕາຍຄາທີ່ເລີຍ. ມຶງບໍ່ຮູ້ຊັ້ນບໍ? ຕົກຂ່າວແທ້ ໄປຢູ່ໃສມາ? ຮະ ແມ່ນຫວາ? ຕາຍຄາທີ່ແທ້ຫວາ? ນຶກວ່າຄາບ່ອນຊີ້ດອກ. ທຸຍ ໄປ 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 ກັບ ກັບ ກັບ. ເຫັນໜ້າບັກຫ່ານີ້ລະ ກູສ່ວງເມົາກັບປາດເລີຍ. ມື້ໜ້າມຶງບໍ່ຕ້ອງພາກູມາບ່ອນນີ້ອີກເດີ. ຮູ້ຕິວ່າກູບໍ່ມັກຄົນໜ້າແປ. ຫຼັງຈາກໝໍຕ້າເພິ່ນກັບມາຮອດບ້ານແລ້ວ ເພິ່ນກໍໄດ້ຫຼັບໄປດ້ວຍຄວາມມຶນເມົາ. ເອົ້າ ບັກນົກມັນໄປໃສແລ້ວ? ເມື່ອກີ້ຄືວ່ານັ່ງກິນເບຍນຳກັນຢູ່. ເດັກ ເມື່ອໄລ່ບັກນີ້ໄປໄວ ມັນເຂົ້າມາຫາເຈ້ໄດ້ຈັ່ງໃດນີ້? ອ້າວເຈ້ ເຈ້ເວົ້າກັບລູກຄ້າວ່າຊີ້ຫວາ? ຊິເອົາຢູ່ຫວາເງິນນີ້ນະ? ຢູ່ໃສເງິນ? ເອົ້າ ເຮີ້ຍ ເຮີ້ຍ ເງິນ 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 ເງິນກູໄປໃສໝົດແລ້ວ? ເງິນເອີຍ ເງິນ ເງິນເອີຍ ເງິນ. ຮ້ອງມັນໂລດເງິນຫັ້ນ ຄວາມມັນຊິມາໃຫ້ເຈົ້າຢູ່ຫັ້ນນະ. ເວົ້າບັກໃຫຍ່ ເງິນຊິຊື້ເສື້ອນຸ່ງຍັງຊິບໍ່ມີລະ ເດັກໆ. ມີຫຍັງເຈ້? ມີຫຍັງຊິໃຊ້ເຂົາບໍ່? ສົ່ງແຂ້ງໃຫ້ເຈ້ແດ່ໄວ. ເອົາລະເນາະ ທັງສອງຄູ່ເພິ່ນກະຂຶ້ນມາເທິງເວທີເປັນທີ່ຮຽບຮ້ອຍ. ເອົາ ມຸມຟ້າໂດດເຕະເຕັມເອິກ. ຖືກເຕັມເອິກມຶງເລີຍ ຈັ່ງໃດມຶງອະ ແຂນບໍ່ມຶງອະ. ຢ່າ.